ສະບາຍດີນັກສຶກສາແພດໝົດທຸກຄົນເນາະ, ມື້ນີ້ຊິມາແນະນຳການໃຊ້ແອັບຕົວໜຶ່ງທີ່ສາມາດໃຫ້ຂໍ້ມູນທາງດ້ານການແພດຫຍັງຕ່າງໆ ແມ່ນຈະຢູ່ໃນແອັບຕົວນີ້, ບໍ່ແມ່ນຂໍ້ມູນການຢາ, ການແພດ, ວິເຄາະ ແລະກໍການຄິດໄລ່ດ້ານການແພດຕ່າງໆ ແມ່ນສາມາດໃຊ້ແອັບນີ້ໄດ້. ນອກຈາກຈະໃຊ້ຢູ່ໃນໂຮງຮຽນ ກໍໄປຢູ່ບ່ອນຫ່າງໄກສອກຫຼີກ, ບ່ອນທີ່ບໍ່ມີອິນເຕີເນັດ ເຮົາກໍສາມາດໃຊ້ແອັບຕົວນີ້ໄດ້ຄືກັນ. ຄືແອັບຕົວນີ້ແມ່ນມັນຈະເປັນພາສາສາກົນເນາະ, ແມ່ນເໝາະສົມສຳລັບຜູ້ທີ່ສາມາດໃຊ້ພາສາສາກົນໄດ້, ແມ່ນຈະໃຊ້ງ່າຍທີ່ສຸດເລີຍ. ແອັບນີ້ແມ່ນສາມາດດາວໂຫຼດໄດ້ເຂົ້າສູ່ໂທລະສັບ, ບໍ່ແມ່ນຍີ່ຫໍ້ອັນໃດກໍສາມາດດາວໂຫຼດໄດ້. ຕໍ່ໄປນີ້ແມ່ນຊິສາທິດວິທີການດາວໂຫຼດແອັບຕົວນີ້ມາໃຊ້ໃນວຽກງານການປິ່ນປົວຕົວຈິງເນາະ. ທຳອິດເຮົາກໍເຂົ້າໄປທີ່ Play Store ແລ້ວເຮົາກໍໄປຕີໃສ່ວ່າ Medscape ດັ່ງທີ່ເຫັນໃນພາບນີ້, ຕີໃສ່ວ່າ Medscape ໃສ່ບ່ອນນີ້. ຫຼັງຈາກເຮົາຕີອອກມາແລ້ວ ເຮົາຈະເຫັນແອັບອອກມາ. ຫຼັງຈາກນັ້ນເຮົາກໍດາວໂຫຼດມັນໂລດ. ອັນນີ້ແມ່ນກຳລັງດາວໂຫຼດມາ. ຫຼັງຈາກທີ່ດາວໂຫຼດມາໄດ້ເປັນແບບຊີ້ແລ້ວ ເຮົາກໍເປີດອອກມາ, ຄລິກ Open ແລ້ວມັນຈະອອກມາໃນລັກສະນະແບບນີ້. ເວລາມັນອອກມາແບບນີ້ ມັນຈະໃຫ້ເຮົາໄປລົງທະບຽນ, ເຮົາກໍລົງທະບຽນ, ລົງທະບຽນຟຣີເລີຍເນາະ ແອັບຕົວນີ້. ຫຼັງຈາກລົງທະບຽນໝົດແລ້ວ ມັນກໍດາວໂຫຼດຂໍ້ມູນຫຍັງຕ່າງໆມາສູ່ໃນແອັບ. ດາວໂຫຼດຂໍ້ມູນຕົວນີ້ ມັນຈະດາວໂຫຼດມາໄວ້ໃນແອັບເລີຍ. ມັນຈະໃຊ້ໃນກໍລະນີທີ່ບໍ່ມີອິນເຕີເນັດ, ບໍ່ມີອິນເຕີເນັດແມ່ນເຮົາຈະເປີດໄດ້ສະບາຍເລີຍ ເພາະວ່າຂໍ້ມູນມັນດາວໂຫຼດມາໄວ້ໃນແອັບໝົດລຽບຮ້ອຍແລ້ວ. ຫຼັງຈາກນັ້ນເຮົາກໍຄລິກໃສ່ບ່ອນສີຂຽວໆຫັ້ນ ເປັນ Continue. ເຮົາກໍຄລິກໃສ່ບ່ອນຂຽວໆຫັ້ນ ແລ້ວເຮົາກໍໄປຄລິກໃສ່ບ່ອນທີ່ດາວໂຫຼດຕໍ່ຫັ້ນເລີຍ. ຫຼັງຈາກນັ້ນເຮົາກໍຖ້າມັນດາວໂຫຼດຂໍ້ມູນເອົາມາໃຫ້ເຮົາໄວ້ໃນແອັບເລີຍເນາະ. ຕອນນີ້ແມ່ນມັນກຳລັງດາວໂຫຼດຂໍ້ມູນເຂົ້າມາສູ່ໃນແອັບຫຍັງຕ່າງໆໝົດທຸກຢ່າງ ຢູ່ທີ່ປະມານ 27 ຂໍ້ມູນນີ້ແຫຼະ. ເຮົາກໍປ່ອຍໃຫ້ມັນຄ່ອຍໆດາວໂຫຼດຂໍ້ມູນມາສູ່ໃນແອັບ ເພື່ອໃຊ້ໃນເວລາທີ່ບໍ່ມີອິນເຕີເນັດ ເຮົາກໍສາມາດໃຊ້ໄດ້. ມັນກໍພະຍາຍາມດາວໂຫຼດເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍອອກມາແບບຊີ້ນີ້ແຫຼະ ອ້າຍນ້ອງ. ເຮົາກໍເບິ່ງໃນລັກສະນະແບບນີ້. ກໍລະນີວ່າມັນດາວໂຫຼດສຳເລັດແລ້ວ ມັນກໍ complete ເນາະ. ເວລາມັນ complete ແບບຊີ້ ເຮົາກໍໄປເປີດມາເບິ່ງ. ເຮົາຈະເຫັນແອັບມັນຢູ່ໃນໜ້າຈໍໂທລະສັບເປັນລັກສະນະແບບຊີ້ ເປັນແອັບໂຕໃຫຍ່ຫັ້ນ ແລ້ວເຮົາເປີດມາ ມັນກໍອອກມາໃນລັກສະນະແບບຊີ້ນີ້ແຫຼະ. ກໍລະນີວ່າເຮົາຢາກເສີດອັນໃດ ແມ່ນເຮົາສາມາດຕີໄດ້. ອັນນີ້ແມ່ນຍົກຕົວຢ່າງການຊອກຫາພະຍາດປອດອັກເສບ. ເຮົາກໍຊອກຢູ່ນີ້ ແລ້ວກໍຕີເຂົ້າໄປ ແລ້ວມັນກໍອອກມາແບບຊີ້. ເຮົາຈະເຫັນມະຕິການປິ່ນປົວ, ການກວດເພີ່ມ, ລັກສະນະອັນຄລີນິກຫຍັງຕ່າງໆ, ການສັ່ງກວດ, ການຈັດການ, ການໃຫ້ຢາຫຍັງຕ່າງໆ ມັນຈະຢູ່ໃນນີ້ໝົດ. ອັນນີ້ແມ່ນສາທິດວິທີການຊອກຫາຂໍ້ມູນ ເພື່ອກໍລະນີວ່າໃຊ້ໃນເວລາທີ່ເຮົາບໍ່ຈື່, ເຮົາກໍຈຳເປັນຕ້ອງໄດ້ໃຊ້ແອັບໂຕນີ້ ເພື່ອມາເປີດເບິ່ງຂໍ້ມູນຄືນ, ມາອ່ານຄືນ ບາງສິ່ງທີ່ຈຳເປັນໃຊ້ໃນການປິ່ນປົວຄົນເຈັບຫັ້ນ. ກໍລະນີວ່າເຮົາເປັນນັກສຶກສາແພດ, ເຮົາກໍສາມາດໃຊ້ແອັບໂຕນີ້ໄດ້ ເພື່ອເບິ່ງຂໍ້ມູນ, ເພື່ອຮຽນຮູ້ໂຕເອງ. ກໍລະນີວ່າສຳລັບຜູ້ທີ່ແພດໝໍຜູ້ທີ່ຢູ່ໄກ, ບໍ່ມີອິນເຕີເນັດ, ເຮົາກໍສາມາດ ໃຊ້ແອັບໂຕນີ້ໄດ້ ເພື່ອກໍລະນີວ່າ ກໍລະນີຈຳເປັນທີ່ເຮົາບໍ່ມີອິນເຕີເນັດ ບໍ່ມີຂໍ້ມູນຫຍັງຕ່າງໆ ເຮົາຢາກຮູ້ໄວ ເຮົາຢາກຄົ້ນໄວ ແມ່ນເຮົາສາມາດໃຊ້ແອັບໂຕນີ້ໄດ້ເລີຍ. ມັນຈະມີຫຼາຍໆພະຍາດ ທັງພາຍນອກ ພາຍໃນ ເດັກນ້ອຍ ປະສູດ ພະຍາດຍິງ ການຄິດໄລ່ ແລະກໍຂໍ້ມູນດ້ານຢາ ກຳມະຜົນຂອງຢາ ແມ່ນຢູ່ໃນນີ້ໝົດເລີຍ. ເຮົາສາມາດໃຊ້ແອັບໂຕນີ້ໄດ້. ກໍລະນີວ່າເຮົາຢາກຊອກພະຍາດກ່ຽວກັບທາງເດີນນ້ຳບີ ສົມມຸດວ່າຖົງບີອັກເສບ ຫຼືວ່າທາງເດີນນ້ຳບີອັກເສບ ເຮົາກໍຕ້ອງໃຊ້ແບບຊີ້. ອັນນີ້ແມ່ນຖົງບີອັກເສບ ແມ່ນວິທີການປິ່ນປົວ ລັກສະນະຂອງຄລີນິກຫຍັງຕ່າງໆ ແມ່ນຈະມາໃນລັກສະນະແບບຊີ້ໝົດ. ກໍລະນີເຮົາອ່ານແບບຊີ້ໝົດແລ້ວ ເຮົາກໍຮູ້ວ່າ ດຽວນີ້ເຮົາໄດ້ຂໍ້ມູນແລ້ວ ເຮົາກໍໄປຖາມຄົນເຈັບ ໄປຖາມຄົນເຈັບແລ້ວ ຖ້າວ່າມີອາການເຂົ້າກັບໂຕນີ້ບາງສ່ວນ ເຮົາກໍສາມາດບົ່ງມະຕິໄດ້. ເວລານັ້ນເຮົາກໍປິ່ນປົວ ປິ່ນປົວເຮົາຊິເຮັດແນວໃດ ການບົ່ງມະຕິເຮົາຊິເຮັດແນວໃດ ເຮົາກໍສາມາດໃຊ້ແອັບໂຕນີ້. ເຮົາຊິສັ່ງກວດຫຍັງແດ່ ເຮົາກໍສາມາດໃຊ້ແອັບໂຕນີ້ໄດ້ ເພື່ອເປັນພື້ນຖານໃຫ້ເຮົາ. ເຮົາສາມາດໃຊ້ຢາຫຍັງໄດ້ແດ່ ເຮົາກໍສາມາດໃຊ້ແອັບໂຕນີ້. ແອັບໂຕນີ້ມັນຈະມີຢາ ມີທັງການສັ່ງກວດຫຍັງຕ່າງໆ ເພື່ອເປັນພື້ນຖານໃຫ້ເຮົາ ແລ້ວເຮົາຈຶ່ງເອົາມາໃຊ້ວ່າໃນສະພາບບ້ານເຮົານີ້ມັນໃຊ້ໄດ້ບໍ່ ແຕ່ສ່ວນຫຼາຍນີ້ເຮົາກໍສາມາດໃຊ້ໄດ້. ອັນນີ້ແມ່ນຕໍ່ໄປແມ່ນເຮົາຊິສາທິດເລື່ອງການຊອກຫາຢາ. ອັນນີ້ແມ່ນຍົກຕົວຢ່າງ ຊິເອົາຢາແອັກຊີໂຄລເວຍມາຊອກໃຫ້. ແອັກຊີໂຄລເວຍ ເຮົາກໍຕີໃສ່ນີ້ໂລດແຫຼະ ຕີໃສ່ແອັກຊີໂຄລເວຍ ຕອກໆໆໆ ແລ້ວມັນກໍອອກມາໃນລັກສະນະແບບຊີ້. ມັນຈະມີຂໍ້ມູນດ້ານຢາສຳລັບຜູ້ໃຫຍ່ ແລະກໍເດັກນ້ອຍ. ຜູ້ໃຫຍ່ຢູ່ເບື້ອງຊ້າຍ ເດັກນ້ອຍແມ່ນຢູ່ເບື້ອງຂວາມື. ມັນຈະມີຂະໜາດຢາ ຢາເມັດ ມັນຈະມີເປັນແບບໃສ ຢານ້ຳ ມັນຈະມີເປັນແບບໃດ ມັນຈະມີມາແບບນີ້. ຢາຈະໃຊ້ໄດ້ຈັກຊົ່ວໂມງຕໍ່ມື້ ຂະໜາດແມ່ນເຮົາຊິໄລ່ຈັ່ງໃດ ຈັກມິລລີກຣາມຕໍ່ກິໂລ ມັນຈະມີຢູ່ໃນນີ້ໝົດ. ໃຊ້ໄລຍະດົນປານໃດ ໃຊ້ໃນຂັ້ນຫຼັງຊຸດໂຊມເດ ໃຊ້ຫຼາຍປານໃດ ນ້ອຍປານໃດ ມັນກໍສາມາດອອກມາໃນແອັບນີ້ໝົດ ໃຫ້ເຮົາເບິ່ງເປັນພື້ນຖານ ເພື່ອກໍລະນີວ່າເຮົາບໍ່ຈື່ ເຮົາກໍຕ້ອງຈຳເປັນຕ້ອງໄດ້ເປີດ. ຖ້າວ່າເປີດມາ ເຮົາໃຊ້ແອັບໂຕນີ້ມັນຈະໄວກວ່າ ໄວແລ້ວກໍກະທັດຮັດອີກ. ຕໍ່ໄປນີ້ແມ່ນການສາທິດການຊອກຢາອານາລາປລິນນະ. ອານາລາປລິນຄືຢາລົດຄວາມດັນເລືອດສູງຫັ້ນ. ເຮົາກໍຕີເຂົ້າແບບນີ້ ຕີເຂົ້າອານາລາປລິນ. ຢາທີ່ເຮົາຕີເຂົ້າໃນນີ້ແມ່ນເຮົາຕ້ອງໄດ້ຕີເປັນຊື່ຕົວຢາ, ຊື່ການຄ້າມັນຈະບໍ່ມີເນາະ. ເຮົາຈະເຫັນລັກສະນະວ່າອອກມາໃນປະລິມານຢາ, ຢາເມັດມັນຈະມີແຮງເທົ່າໃດ ແຮງເທົ່າໃດ ຢູ່ໃນນີ້ໝົດ. ການກິນ ກິນແມ່ນກິນແບບໃດ ເລີ່ມແບບໃດ ແລ້ວກໍເຮົາຈະໄລ່ເປັນແບບໃດ ຈະຈັກຄັ້ງຕໍ່ມື້ ກຳມະຜົນສຳຮອງ ໃຊ້ໃນເດັກນ້ອຍ ຜູ້ໃຫຍ່ ຈະອອກມາໃນລັກສະນະແບບນີ້ໝົດ. ນອກຈາກນີ້ແລ້ວ ແອັບໂຕນີ້ມັນສາມາດຫາວິທີ ກໍລະນີວ່າເຮົາຈະເຮັດຫັດຖະການໃຫ້ຄົນເຈັບ ເຮົາຢາກມີຂໍ້ມູນເພື່ອໃຫ້ເຮົາອ່ານກ່ອນ ແລະ ເຮົາຈຶ່ງໄປເຮັດກັບຄົນເຈັບກໍໄດ້ ມັນໄວ ໄວ ແລ້ວກໍເຮົາອ່ານໄວ ແລ້ວກໍໄປປະຕິບັດກັບຄົນເຈັບກໍໄວຄືກັນ. ກໍລະນີວ່າເຮົາບໍ່ຈື່ວ່າຂັ້ນຕອນເປັນຈັ່ງໃດ ເປັນຈັ່ງໃດແລ້ວ ເຮົາກໍສາມາດເປີດແອັບໂຕນີ້. ອັນນີ້ແມ່ນຂັ້ນຕອນຂອງການເຮັດ CPR ແມ່ນມັນຈະມີລາຍລະອຽດໃຫ້ເຮົາເບິ່ງ ເຮົາຈະເຮັດໄປຕາມແບບຊີ້ ແລະ ຈະໄດ້ຜົນ. ນອກຈາກນີ້ກໍການຄິດໄລ່ຫຍັງຕ່າງໆ ກໍຈະຢູ່ໃນນີ້. ຍົກຕົວຢ່າງການຄິດໄລ່ໜ້າທີ່ການຂອງໄຂ່ຫຼັງ, ເຮົາກໍສາມາດໃຊ້ແອັບຕົວນີ້ເລີຍ, ຕີເຂົ້າໄປແລ້ວກໍມັນກໍອອກມາ. ອັນນີ້ໃຊ້ໄວ, ອັນນີ້ແມ່ນຍົກຕົວຢ່າງວ່າຄົນເຈັບເປັນເພດຍິງເນາະ, ອາຍຸຢູ່ທີ່ປະມານ ເອົາໃສ່ 85 ປີຊະ, ແລ້ວກໍມີເຊຣັມເຄຣຍຕິນິນຢູ່ທີ່ 7, ນ້ຳໜັກກໍຢູ່ທີ່ປະມານໃສ່ 60. ເຮົາຈະເຫັນອອກມາໜ້າທີ່ການຂອງໄຂ່ຫຼັງຢູ່ທີ່ 5.57 ເລີຍ, ງ່າຍໆແບບຊີ້ເລີຍເນາະ. ນອກຈາກນີ້ເຮົາກໍສາມາດໃຊ້ແອັບຕົວນີ້ເພື່ອຄິດໄລ່ໂຕອື່ນຄືກັນ. ຍົກຕົວຢ່າງວ່າການຄິດໄລ່ອາຊິດອັນບູມິນເກຣດຽນ, ເຮົາກໍໃຊ້ແອັບຕົວນີ້ຄືກັນ. ແລ້ວກໍຍົກຕົວຢ່າງວ່າເຮົາຢາກໃຊ້ແອັບຕົວນີ້ຄິດໄລ່ຫາຄ່າຄວາມສ່ຽງທີ່ ຂອງຄົນເຈັບທີ່ມີຄວາມສ່ຽງທີ່ຈະເປັນສະໂຕຣກ, ເຮົາກໍສາມາດໃຊ້ແອັບຕົວນີ້ເລີຍ ແລ້ວກໍອອກມາໃນລັກສະນະແບບນີ້ AF Fibrillation CHA2DS2-VASc Score Stroke Risk. ມັນຈະອອກມາເປັນແບບຊີ້ ເປັນຕົວຊີ້ວັດຫຍັງຕ່າງໆ. ເຮົາຢາກມີຕົວຊີ້ວັດໃດເຮົາກໍອ່ານ, ມີຕົວຊີ້ວັດໃດເຮົາກໍຕິກໆໆເຂົ້າໄປ ແລ້ວມັນກໍອອກມາ ຕິກຕາມນັ້ນນີ້ ຕາມຮູບນີ້ ຕາມວິດີໂອນີ້ ແລ້ວມັນຈະອອກມາ. ແລ້ວເຮົາຈະຮູ້ວ່າ ໃນຄົນເຈັບຢູ່ໃນໄຄຣເທເຣຍນີ້ ຢູ່ໃນລະດັບນີ້ ແມ່ນເຮົາຈະຄວນໃຫ້ຢາຢ່າງໃດ. ອັນນີ້ແມ່ນແອັບທີ່ຈະເອົາມາແນະນຳໃຫ້ນັກສຶກສາແພດເຮົາໄດ້ໃຊ້ ເພື່ອກໍລະນີວ່າເຮົາບໍ່ຈື່ ເຮົາກໍຕ້ອງໄດ້ເປີດແອັບ ຫຼືວ່າໃຫ້ແພດໝໍຜູ້ທີ່ຢູ່ຫ່າງໄກສອກຫຼີກ ເຮົາກໍສາມາດໃຊ້ແອັບຕົວນີ້ໄດ້ ເພື່ອມາປະເມີນ ມາບົ່ງມະຕິປິ່ນປົວຄົນເຈັບໃຫ້ມັນດີຂຶ້ນ. ສາມາດໃຊ້ແອັບຕົວນີ້ໄດ້. ຂອບໃຈ.